ເກີດເຫດຄົນຈີນກິນເຫຼົ້າເມົາ ແລະ ອາລະວາດຕີກັນ ລວມທັງທຳລາຍຊັບສິນຂອງປະຊາຊົນ ໃນວັນທີ 11 ເມສາ 2026 ທີ່ບ້ານເກົ້າລ້ຽວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. Time to share. ດີ ດີ ເອົາສູ ກູຈັບມັນແລ້ວກໍມັດແຂນມັນໄວ້ກໍແລ້ວຕົວະ. ສ່ວນເຈົ້ານະ ເຈົ້າຮູ້ຈັກກັບເຈົ້າ ຕຳຫຼວດກໍບໍ່ມີມື້ນີ້ ເອົາສູ ເອົາເຂົ້າໄປ ບອກຕຳຫຼວດມາເອົາມັນໄດ້ໄວ ຫ່ານີ້ນະສູ. ເອົາ ເວີຍ ປະດຽວ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເປັນຄລິບທີ່ກຳລັງເປັນກະແສໃນໂຊຊຽວຂອງລາວໃນປັດຈຸບັນ, ກໍຄືມີຄົນຈີນກິນເຫຼົ້າກິນເບຍ ແລະ ກໍມີອາການເມົາ ເກີດການອາລະວາດຕີກັນ ລວມທັງທຳລາຍຊັບສິນຂອງພົນລະເມືອງ ໃນວັນທີ 11 ເມສາ 2026 ທີ່ບ້ານເກົ້າລ້ຽວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໃນຂອງຂ່າວໄດ້ມາຈາກແຟນເພຈຄວາມສະຫງົບ ຫຼືວ່າ Lao Security News. ອີງຕາມບົດລາຍງານຂອງກອງບັນຊາການ ປກສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃຫ້ຮູ້ວ່າ ເວລາປະມານ 20 ໂມງຂອງວັນທີ 10 ເມສາ 2026 ທ້າວ ເຊີນມິງ ຫຼືວ່າ ອາຕົງ ຜູ້ທີ່ກໍ່ເຫດທຳຮ້າຍຮ່າງກາຍ ແລະ ທຳລາຍຊັບສິນຂອງພົນລະເມືອງ ອາຍຸ 32 ປີ ອາຊີບກຳມະກອນ ເຊື້ອຊາດ ແລະ ສັນຊາດຈີນ ປັດຈຸບັນແມ່ນພັກເຊົາຢູ່ໂຮງແຮມຮາລິງ ເຂດຊັງຈຽງ ບ້ານວັດໄຕນ້ອຍທົ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ມີໝູ່ຄົນຈີນທີ່ມາເຮັດວຽກນຳກັນປະມານສີ່ຄົນ ໄດ້ດື່ມເຫຼົ້າຂາວ ແລະ ກະເບຍນຳກັນຢູ່ເຂດຊັງຈຽງ ໂດຍພວກກ່ຽວໄດ້ກິນນຳກັນຈຳນວນຫຼາຍ ໂດຍບໍ່ຈື່ວ່າຈັກແກ້ວ ຈົນມີອາການມຶນເມົາ. ຮອດເວລາປະມານທ່ຽງຄືນກັບ 5 ນາທີ ກົງກັບວັນທີ 11 ເມສາ 2026 ທ້າວ ເຊີນມິງ ໄດ້ໂທລະສັບຫາໝູ່ທີ່ຊື່ທ້າວ ເວິນ ໂຢຊວນ ອາຍຸ 32 ປີ ອາຊີບກຳມະກອນ ເຊື້ອຊາດ ແລະ ສັນຊາດຈີນ ພັກເຊົາຢູ່ອາພາດເມັນເຄີເຊິນ ຢູ່ເຂດບ້ານດົງນາທອງ ເມືອງສີໂຄດຕະບອງ ໃຫ້ອອກມາຫາຕົນເອງ ໂດຍນັດພົບກັນຢູ່ຮ້ານເສີມສວຍມີດີ ຂອງນາງ ນົກວັນ ຫຼືວ່າ ສຽວພັງ ອາຍຸ 22 ປີ ເປັນຄົນລາວ ເປັນແຟນຂອງທ້າວ ເວິນ ໂຢຊວນ ທີ່ຢູ່ບ້ານເກົ້າລ້ຽວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ແຕ່ວ່າທ້າວ ເວິນ ໂຢຊວນ ກໍຄືບອກວ່າບໍ່ໄດ້ໄປຫາ ເພາະວ່າມື້ອື່ນຈະໄດ້ເດີນທາງໄປສົມມາແມ່ຕູ້ຂອງນາງ ນົກວັນ ຢູ່ຕ່າງແຂວງ. ແລ້ວທ້າວ ເຊີນມິງ ເກີດອາການບໍ່ພໍໃຈທີ່ໝູ່ບໍ່ມາຫາ ຈຶ່ງໄດ້ດ່າພໍ່ແມ່ດ້ວຍຄຳເວົ້າທີ່ຫຍາບຄາຍຫຼາຍຢ່າງ. ທ້າວ ເວິນ ໂຢຊວນ ເຮັດໃຫ້ຜູ້ກ່ຽວເກີດອາການໃຈຮ້າຍ. ຫຼັງຈາກນັ້ນໄດ້ມາຮອດເວລາປະມານທ່ຽງຄືນກັບ 30 ນາທີ ວັນດຽວກັນ ທ້າວ ເວິນ ໂຢຊວນ ຈຶ່ງໄດ້ຊວນໝູ່ທີ່ຊື່ທ້າວ ເວິນ ຈຸນເຊີນ ແລະ ກະນາງ ນົກວັນ ອອກໄປຫາທ້າວ ເຊີນມິງ ໂດຍຂັບຂີ່ລົດເກັງຍີ່ຫໍ້ ໂຕໂຢຕ້າ ໂຄໂຣລາ ອາລຕິສ ສີເທົາ ໝາຍເລກທະບຽນກໍຄື ກຂ 8768 ແຂວງຄຳມ່ວນ ເປັນລົດເຊົ່າ. ໂດຍທ້າວ ເວິນ ຈຸນເຊີນ ເປັນຄົນຂັບ. ເມື່ອໄປຮອດຮ້ານດັ່ງກ່າວ ທ້າວ ເວິນ ໂຢຊວນ ກໍລົງຈາກລົດ. ເວລານັ້ນທ້າວ ເຊີນມິງ ກໍໄດ້ແລ່ນມາຫາ ແລ້ວໃຊ້ມືຍູ້ທ້າວ ເວິນ ໂຢຊວນ ແຕ່ບໍ່ໄດ້ຕີກັນ. ແລ້ວທ້າວ ເວິນ ຈຸນເຊີນ ກໍລົງຈາກລົດເພື່ອມາຫ້າມ, ແຕ່ວ່າທ້າວ ເຊີນມິງ ໄດ້ໃຊ້ມືດຶງຄໍເສື້ອຂອງຜູ້ກ່ຽວຈົນຂາດ ແລ້ວພວກກ່ຽວກໍໄດ້ຕີກັນໄປມາປະມານສາມສີ່ບາດ, ບໍ່ຮູ້ວ່າຕີຖືກໃສແດ່. ສ່ວນຄົນອື່ນແມ່ນບໍ່ໄດ້ຕີ. ຈາກນັ້ນພວກກ່ຽວກໍຢຸດເຊົາ, ແລ້ວທ້າວ ເຊີນມິງ ກໍໄດ້ຈັບກ້ອນດິນຈີ່ຂະໜາດຫົກຮູມາທຸບໃສ່ແວ່ນລົດຄັນທີ່ທ້າວ ເວິນ ໂຢຊວນ ທີ່ວ່າຂີ່ມານັ້ນ, ເຮັດໃຫ້ລົດເປ່ເພເສຍຫາຍສົມຄວນ ຄືແກ້ວແວ່ນປະຕູດ້ານຫຼັງເບື້ອງຊ້າຍແຕກ, ແກ້ວແວ່ນປະຕູດ້ານໜ້າດ້ານຫຼັງເບື້ອງຂວາແຕກ ແລະ ແວ່ນດ້ານຫຼັງແຕກອອກໝົດ ແລະ ກໍມີຮອຍທຸບຢູ່ບໍລິເວນຝາລົດ. ເວລານັ້ນບໍ່ມີໃຜຫ້າມ ເພາະຢ້ານຖືກພວກກ່ຽວຕີ. ຕໍ່ມາເຈົ້າໜ້າທີ່ຕຳຫຼວດ ປກສ ເມືອງສີໂຄດຕະບອງ ໄດ້ມາຈັບຕົວທ້າວ ເຊີນມິງ ມາດຳເນີນການສືບສວນສອບສວນຕາມຂັ້ນຕອນຂອງກົດໝາຍ. ສ່ວນສາເຫດທີ່ທ້າວ ເຊີນມິງ ກໍ່ເຫດນັ້ນ ກໍຍ້ອນວ່າຜູ້ກ່ຽວຢູ່ໃນອາການມຶນເມົາຢ່າງແຮງ ຈຶ່ງຂາດສະຕິ ແລະ ການໄລຍະຜ່ານມາຜູ້ກ່ຽວກໍເຄີຍກິນເຫຼົ້າເມົາ ແລະ ກໍຂາດສະຕິມາແລ້ວ ແລະ ກໍມັກອາລະວາດໂວຍວາຍໃນແບບທີ່ເປັນຂ່າວໃນປັດຈຸບັນເນາະ. ອັນນີ້ກໍຄືນ້ຳເມົາປ່ຽນນິໄສ, ເຊິ່ງວ່າເປັນຄົນຕ່າງປະເທດທີ່ວ່າເຂົ້າມາເຮັດວຽກຢູ່ໃນບ້ານເຮົາ ແລ້ວກໍມີການດື່ມສິ່ງມຶນເມົາເນາະ ແລ້ວກໍຂາດສະຕິ ແລ້ວກໍມີການອາລະວາດຕີກັນເອງ ລວມທັງທຳລາຍຊັບສິນທີ່ເປັນລົດເຊົ່າເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ຈະລາຈອນແຂວງບໍ່ແກ້ວທຳລາຍທະບຽນ ແລະ ກະຊິ້ນສ່ວນຂອງລົດທີ່ວ່າຜິດກົດຈະລາຈອນຂອງ ສປປ ລາວ. ໃນຂອງຂ່າວໄດ້ມາຈາກແຟນເພຈຂ່າວ ປກສ ແຂວງບໍ່ແກ້ວ. ໃນວັນທີ 10 ເມສາ 2026 ພະແນກຈະລາຈອນ ຫ້ອງຕຳຫຼວດ ກອງບັນຊາການ ປກສ ແຂວງບໍ່ແກ້ວ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ກໍຄືພະແນກໂຍທາທິການ ແລະ ຂົນສົ່ງແຂວງບໍ່ແກ້ວ ໄດ້ທຳລາຍປ້າຍ ແລະ ກະຊິ້ນສ່ວນດັດແປງສະພາບເຕັກນິກ. ຜ່ານການເຄື່ອນໄຫວຂອງວຽກງານວິຊາສະເພາະພະແນກຈະລາຈອນໄລຍະຜ່ານມາ ກ່ຽວກັບການຄຸ້ມຄອງປ້າຍ ແລະ ກະກວດກາພົບເຫັນລົດທີ່ວ່າດັດແປງສະພາບເຕັກນິກ ແລະ ສິ່ງທີ່ລະເມີດຕໍ່ກັບກົດໝາຍຈະລາຈອນທາງບົກ ເຊິ່ງມີເນື້ອໃນລາຍລະອຽດດັ່ງຕໍ່ໄປນີ້. ປ້າຍທີ່ທຳລາຍກໍຄືປ້າຍລົດທີ່ປົດອອກຈາກການນຳໃຊ້ບໍ່ຖືກຕ້ອງ ແລະ ປ້າຍຂອງລົດທີ່ວ່າໂອນມາຈາກຕ່າງແຂວງຈຳນວນ 200 ປ້າຍ. ຊິ້ນສ່ວນທີ່ມ້າງອອກຈາກລົດຈັກ ຈັກດັດແປງສະພາບເຕັກນິກຈຳນວນ 516 ອັນ, ປ້າຍ ກກ ເອກະຊົນລາວ 146 ຄູ່, ປ້າຍ ກກ ທຸລະກິດ 100% 54 ຄູ່ ແລະ ທໍ່ດັງກໍຄື 133 ທໍ່, ຕີນນ້ອຍ 137 ອັນ, ເບາະນ້ອຍກໍຄື 45 ອັນ ແລະກະລາງນ້ອຍກໍຄື 116 ອັນ, ໂຊກອັບແຕ່ງ 39 ອັນ ແລະກະຄານສີ່ 27 ອັນ, ໄຟຕາສີ 19 ດອກ. ຊິ້ນສ່ວນດັ່ງກ່າວແມ່ນຈະຖືກທຳລາຍຖິ້ມ, ບໍ່ສາມາດນຳໃຊ້ໄດ້ອີກ. ອັນນີ້ກໍຄືເລື່ອງຂອງການແຕ່ງລົດເນາະ ຜິດກົດຈະລາຈອນ. ທາງແຂວງບໍ່ແກ້ວເພິ່ນມີການທຳລາຍ, ເຊິ່ງວ່າມີການແຊຂ່າວອັນນີ້ກະຄ່ອນຂ້າງຫຼາຍ, ທາງຝັ່ງໄທກໍມີການເອົາຂ່າວໂຕນີ້ໄປແຊເຊັ່ນດຽວກັນ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ, ກໍຄືຕຳຫຼວດໄທບຸກທະລາຍເຄືອຂ່າຍເສຍໂອ ທີ່ເປັນເອເຢັນຝັ່ງ ສປປ ລາວ, ຍຶດຢາບ້າທະລຸ 1,100,000 ເມັດ ທີ່ຊຸກເຊື່ອງໄວ້ຢູ່ຖຽງນາ, ພ້ອມຈັບກຸມໂຕບົງການຝັ່ງໄທ ກໍຄື ນັດຖາພາ, ພ້ອມຍຶດຊັບສິນ 6,600,000 ບາດ. ໃນຂອງຂ່າວໄດ້ມາຈາກສຳນັກຂ່າວ CIA ປະເທດໄທ. ເມື່ອວັນທີ 11 ເມສາ 2026 ເຈົ້າໜ້າທີ່ຂອງໄທໄດ້ຖະແຫຼງຜົນການຈັບກຸມເຄືອຂ່າຍຢາເສບຕິດລາຍໃຫຍ່ ລາຍສຳຄັນໃນພື້ນທີ່ຈັງຫວັດຂອນແກ່ນ, ເຊິ່ງມີຄວາມເຊື່ອມໂຍງກັບເຄືອຂ່າຍຂອງເສຍໂອ ທີ່ເປັນເອເຢັນຝັ່ງ ສປປ ລາວ, ໂດຍສາມາດຈັບກຸມຜູ້ຕ້ອງຫາໄດ້ທັງໝົດແມ່ນສາມລາຍ, ກໍຄືໄດ້ແກ່ທ້າວ ອະພິພູ ຫຼືວ່າທ້າວນັດ ອາຍຸ 34 ປີ, ເປັນຫົວໜ້າຂະບວນການ, ພ້ອມດ້ວຍທ້າວ ຊິນາກອນ ຫຼືວ່າທ້າວມາກ ອາຍຸ 28 ປີ ແລະ ທ້າວ ຍະສິນທອນ ກໍຄືທ້າວເບັນ ອາຍຸ 29 ປີ. ພ້ອມດຽວກັນນີ້, ເຈົ້າໜ້າທີ່ໄດ້ກວດຍຶດຂອງກາງຈຳນວນຫຼາຍ ປະກອບມີຢາບ້າລວມທັງໝົດແມ່ນ 1,125,000 ເມັດ, ຢາໄອສ໌ນ້ຳໜັກລວມແມ່ນ 24.9 ກຣາມ ແລະກະອາວຸດປືນສັ້ນໜຶ່ງກະບອກ, ລູກກະສຸນປືນຂະໜາດ 9 ມມ ຈຳນວນ 10 ນັດ ແລະກະລົດກະບະຍີ່ຫໍ້ໂຕໂຢຕ້າສີຂາວ ປ້າຍທະບຽນ ຍກ 9273 ຂອນແກ່ນ, ເຊິ່ງໃຊ້ໃນການຂົນຍ້າຍຢາເສບຕິດ ແລະກະໂທລະສັບມືຖືອີກສີ່ເຄື່ອງ. ຈາກການສືບສວນສອບສວນຊາບວ່າ ເຄືອຂ່າຍເສຍໂອຈາກຝັ່ງ ສປປ ລາວ ມີການລັກລອບຂົນຢາເສບຕິດທີ່ເປັນຢາບ້າຜ່ານພື້ນທີ່ຈັງຫວັດໜອງຄາຍມາແລ້ວ, ກ່ອນຈະນຳມາພັກໄວ້ໃນພື້ນທີ່ຂອງພາກຕາເວັນອອກສຽງເໜືອ ກໍຄືພາກອີສານ, ໂດຍໄດ້ມີການປ່ຽນຈຸດພັກຢາເສບຕິດມາຍັງຕຳບົນທ່າພະ ອຳເພີເມືອງຂອນແກ່ນ ຈັງຫວັດຂອນແກ່ນ. ເຈົ້າໜ້າທີ່ຈຶ່ງໄດ້ວາງກຳລັງຕິດຕາມພຶດຕິກຳຢ່າງໃກ້ຊິດ, ຈົນສາມາດຈັບກຸມທ້າວ ຊິນາກອນ ແລະກະທ້າວ ຍະສິນທອນ ໄດ້ພ້ອມກັບຂອງກາງເປັນຢາບ້າ 539,531 ເມັດ ແລະ ຢາໄອສ໌ 20.2 ກຣາມ ຢູ່ພາຍໃນລົດກະບະຄັນດັ່ງກ່າວ. ກ່ອນຈະຂະຫຍາຍຜົນໄດ້ຈັບກຸມທ້າວ ອະພິພູ ເຊິ່ງເປັນຜູ້ສັ່ງການຫຼັກຂອງຂະບວນການດັ່ງກ່າວ. ຈາກການສອບສວນ, ຜູ້ຕ້ອງຫາໃຫ້ການຮັບສາລະພາບ ແລະ ນຳເຈົ້າໜ້າທີ່ໄປກວດຍຶດຢາບ້າທີ່ຊຸກເຊື່ອງຢູ່ຖຽງນາ, ໂດຍມີການຝັງດິນເອົາໄວ້ ແລະ ບັນຈຸຢູ່ໃນກະສອບປຸຍຈຳນວນສາມກະສອບ, ລວມທັງໝົດແມ່ນ 348,000 ເມັດ. ນອກຈາກນີ້ຍັງໄດ້ຂະຫຍາຍຜົນກວດຄົ້ນເພີ່ມເຕີມ, ກໍຄືຢູ່ເຮືອນພັກ ແລະກະຖຽງນາ ໃນພື້ນທີ່ຕຳບົນທ່າພະ ພົບຢາບ້າຊຸກເຊື່ອງເພີ່ມຕື່ມອີກ ກໍຄື 238,000 ເມັດ, ລວມທັງໝົດກໍຄືຢາບ້າແມ່ນ 60 ມັດ ແລະ ຢາໄອສ໌ແມ່ນ 4.7 ກຣາມ ຢູ່ພາຍໃນເຮືອນພັກຂອງຜູ້ຕ້ອງຫາ, ເຮັດໃຫ້ຍອດຂອງກາງທັງໝົດແມ່ນ 1,100,000 ເມັດ. ການກວດສອບປະຫວັດພົບວ່າ ທ້າວ ອະພິພູ ເຄີຍຖືກໂທດຄະດີຢາເສບຕິດມາກ່ອນ ແລະ ພາຍຫຼັງພົ້ນໂທດໄດ້ກັບມາຮ່ວມງານກັບເຄືອຂ່າຍຂອງເສຍໂອ ສປປ ລາວ, ເຮັດໜ້າທີ່ປະສານງານ ແລະ ກະສັ່ງການໃຫ້ກຸ່ມຜູ້ຄ້າຢາ ຫຼືວ່າຂົນຢາ ຫຼືວ່ານັກບິນ ຮັບສົ່ງຢາເສບຕິດ, ໂດຍມີການຈ່າຍຄ່າຈ້າງເປັນລາຍລະ ມັດລະ 700 ບາດ, ແບ່ງເປັນຜູ້ຂົນຍ້າຍຄົນລະ 200 ບາດ ແລະ ທ້າວ ອະພິພູ ກໍຈະຮັບໄປ 300 ບາດ. ທັງນີ້ຢາເສບຕິດລັອດດັ່ງກ່າວ ເຊື່ອກັນວ່າກຽມຈະກະຈາຍໄປຈຳໜ່າຍໃນຊ່ວງເທດສະການສົງການ, ໂດຍມີການໃສ່ຢາໄອສ໌ເປັນຂອງແຖມເພື່ອຈູງໃຈກັບລູກຄ້າລາຍໃຫຍ່. ນອກຈາກນີ້ເຈົ້າໜ້າທີ່ໄດ້ດຳເນີນການກວດຍຶດ ແລະ ກະມີການອາຍັດຊັບສິນຂອງທ້າວ ອະພິພູ ຕາມກົດໝາຍອາຍາຢາເສບຕິດ ລວມມູນຄ່າທັງໝົດແມ່ນ 6,650,000 ບາດ, ເຊິ່ງປະກອບມີໃບຕາດິນຈຳນວນສອງຕອນ ມູນຄ່າກໍຄື 3,500,000 ບາດ, ເຮືອນພັກໃນພື້ນທີ່ຕຳບົນທ່າພະທີ່ໃຊ້ເປັນແຫຼ່ງພັກຢາ, ລົດຍົນຍີ່ຫໍ້ໂຕໂຢຕ້າຟໍຈູເນີສີຂາວໜຶ່ງຄັນ, ລົດເກັງຍີ່ຫໍ້ຮອນດ້າຊິຕີ້ສີຂາວໜຶ່ງຄັນ ແລະກະລົດເກັງຍີ່ຫໍ້ຟອດສີບຣອນຈຳນວນໜຶ່ງຄັນ, ລົດຈັກຍີ່ຫໍ້ຄາວາຊາກິໜຶ່ງຄັນ, ສາຍຄໍຄຳໜັກ 3 ບາດ ພ້ອມພະຫຼ່ຽມຄຳ ແລະກະເງິນສົດຈຳນວນ 200,000 ບາດ, ເຊິ່ງຢູ່ໃນລະຫວ່າງຂອງການກວດສອບເສັ້ນທາງທາງການເງິນເພີ່ມເຕີມ ເພື່ອຂະຫຍາຍຜົນຍຶດຊັບໃນເຄືອຂ່າຍ. ພາຍຫຼັງການຈັບກຸມ, ເຈົ້າໜ້າທີ່ໄດ້ນຳຕົວຜູ້ຕ້ອງຫາທັງໝົດສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດພູທອນ ສພ ທ່າພະ ເພື່ອດຳເນີນຄະດີຕາມກົດໝາຍ, ພ້ອມທັງເລັ່ງຂະຫຍາຍຜົນຕິດຕາມຜູ້ຮ່ວມຂະບວນການ, ໂດຍສະເພາະເຄືອຂ່າຍຕົ້ນທາງໃນປະເທດເພື່ອນບ້ານຢ່າງ ສປປ ລາວ ມາດຳເນີນຄະດີຕາມກົດໝາຍຂອງໄທຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງ ມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.